ເບິ່ງ ເອົາອອກມາເບິ່ງກ່ອນ. ໂອ້ ນີ້ບໍ່ຫົວມັນ? ໂອ້ ຫົວໃຫຍ່ອີ່ຫຼີເນາະ. ໃຫຍ່ເຕີບເດ້. ປາດໂທ້ ປີກຊີ້ນໝູປ່າຄືກັນ. ອໍ ປີກຊີ້ນໝູປ່າ. ໂຕນີ້ກໍຊີ້ນ ໜັງ. ໂອ້ ໜັງ ໜັງອັນບໍ່? ໜັງແມງແຂ້ງແລບ. ໝູປ່າຊ່ວງນັ້ນບໍ່? ເຮັດຈັ່ງໃດຊະເນາະ? ແມ່ນໆ ໂອ້ຍ ຂອບໃຈຫຼາຍໆ ພານປ່າເອີຍ. ນ້ຳມຸກນ້ຳໃຈ ນ້ຳມຸກນ້ຳໃຈ. ເອົາ ຂອບໃຈຫຼາຍໆ ໃຫ້ໂຊກໃຫ້ໝານໄປອີກກວ່າເກົ່າ. ສະບາຍດີທຸກຄົນ ສະບາຍດີຕອນສາຍໆນະ. ມື້ນີ້ເຮົາກໍຢູ່ບ້ານຢູ່ເມືອງຄືເກົ່າທຸກຄົນເອີຍ. ວ່າຊິເຂົ້າປ່າ ມື້ນີ້ບໍ່ໄດ້ເຂົ້ານະ ເພາະວ່າເຮົາກະຍັງລໍພານຮຽງເນາະ ພານຮຽງເພິ່ນກະຍັງເຮັດວຽກບໍ່ທັນແລ້ວວ່າຊັ້ນຊະ. ມື້ອື່ນຍັງຊິເຂົ້າທຸກຄົນ. ເຮົາຢູ່ບ້ານນີ້ກໍມີຂ່າວດີເດ້ທຸກຄົນ ຂ່າວດີກໍຄືພານປ່າເພິ່ນເຂົ້າປ່ານີ້ປະມານສອງມື້ເນາະ ເພິ່ນມາທຸກຄົນ ເພິ່ນມາຮອດນີ້ ໄດ້ມາທັງໜອງອຽນໜອງແຕ້ທຸກຄົນ. ນີ້ທາງໄປ ນີ້ທາງໄປ ໄປຮັບເພິ່ນນີ້ ໄປກັບບ່າວສັນຍານະ ສອງຄົນ ເພາະວ່າພານປ່າເພິ່ນກໍໄປສອງຄົນ. ເພິ່ນມາຫາໝູປະມານ 40-50 ໂລນີ້ແຫຼະ ເພິ່ນຍ່າງມາບໍ່ໄຫວ ກໍເລີຍວ່າໄປຮັບເອົາເພິ່ນ. ທາງເສັ້ນນີ້ມັນຈະຮອດຕີນພູເລີຍນະທຸກຄົນ ຄືວ່າເປັນໝູ່ບ້ານໜອງອຽນນີ້ ບ້ານໜອງອຽນ ບ້ານໜອງອຽນ ແລ້ວກໍໜອງແຕ້ ໜອງແຕ້ ແລ້ວກໍນູນບົກ ນູນບົກ ແລ້ວກໍຕີນພູທຸກຄົນ. ພານປ່າເພິ່ນໄດ້ໝູ ເພິ່ນນັ່ງປົກກົກບັກໄຮນະ ກົກບັກໄຮທີ່ນາຍພານພໍ້ຫັ້ນແຫຼະ ແຕ່ວ່ານາຍພານກໍບໍ່ໄດ້ຂຶ້ນໄປເນາະ. ແຖວນີ້ກໍຄືໝູ່ບ້ານໜອງແຕ້ນະທຸກຄົນ ໜອງແຕ້ ໜອງແຕ້ ແລ້ວກໍໂພນບົກ ໂພນບົກ ແລ້ວກໍຕີນພູ ເຫັນພູແລ້ວ ໃກ້ຊິຮອດພານປ່າແລ້ວແຫຼະ. ພານປ່າເພິ່ນກໍລົງມາຖ້າຢູ່ຕີນພູ ຄືວ່າເນາະ ອາກາດມັນກໍຮ້ອນໆ ມື້ນີ້ ຖ້າວ່າເພິ່ນເຈຍເມືອຮອດເຮືອນນີ້ ຄືຊິບໍ່ໄຫວດອກທຸກຄົນ. ຂະໜາດຂີ່ລົດນີ້ກໍຍັງຮ້ອນແຮງເລີຍ. ເອົ້າ ໃກ້ຊິຮອດໝູ່ບ້ານນູນບົກແລ້ວທຸກຄົນເອີຍ. ນີ້ ບ້ານເຂົາເຈົ້ານີ້ກໍແປະຕີນພູເລີຍນະ ນີ້ ຍັງໃກ້ກວ່າຄຳເຕີຍທຸກຄົນ. ແຕ່ວ່າຍ່າງໄປບໍ່ພໍຫຼັກກໍຮອດຕີນພູແລ້ວ. ແຕ່ວ່າໝູ່ບ້ານເຂົາເຈົ້າກໍຊິບໍ່ຫຼາຍຄອບຄົວດອກ ໄລ່ໆແລ້ວກໍສູງສຸດປະມານ 20-30 ນີ້ແຫຼະທຸກຄົນ. ນີ້ບ້ານໃຫຍ່ເຂົາເຈົ້າ ແຕ່ວ່າບ້ານເຂົາເຈົ້ານີ້ກໍຍາມຝົນຍາມຫຍັງມັນກໍຈະບໍ່ເປື້ອນນະ ເພາະວ່າມັນເປັນໂພນເນາະ ໂພນສູງ ໂພນຫີນແຮ່ນະ ຫຼືວ່ານູນຫີນແຮ່ນະທຸກຄົນ. ເອົ້າ ຍັງອີກບໍ່ໄກກໍຊິຮອດພານປ່າແລ້ວແຫຼະ. ສະບາຍດີພານທອງແທ້. ໂອ້ ຂຶ້ນຈັກມື້ແລ້ວນີ້ຮະ? ສາມຄືນ. ສາມຄືນ? ແມ່ນ. ຄືລົງມາໄວແທ້? ແໝ່ ມັນໄດ້ອັນນີ້ກໍລົງແລ້ວເວົ້າ. ໂອ້ ແລ້ວກໍອີກຢ່າງໜຶ່ງກໍງານບ່າວໂອລ້ຽງເດ້. ໂອ້ ມາໃຫ້ທັນງານບ່າວໂອລ້ຽງ. ໂອ້ ຫົວໜ້າສັ່ງເດັດຂາດ. ໂອ້ ຈັກໂລແລ້ວນີ້? ຈັກໂລ ຈັກໂລ? ປະມານ 30 ປາຍ ຫຼື 40 ນີ້ແຫຼະ. ໂອ້ ໄດ້ຢູ່ໃສລະ? ໄດ້ຢູ່ກົກໄຮ ໂຕເຈົ້າເວົ້າວ່າມັນເທີມຫັ້ນເດ້. ໂອ້ ມັນເຂົ້າຫຼາຍແລ້ວບໍ່ນີ້? ໂອ້ຍ ຂ້ອຍຍິງສອງໂຕພຸ້ນໃດ໋. ສອງໂຕພຸ້ນ? ແມ່ນ. ໄດ້ໂຕໜຶ່ງ? ໄດ້ໂຕໜຶ່ງ ໂຕບັກທອງເຮົາບໍ່ລົ້ມ ຖາມຕິບ່າວສົມໄຊ. ປ້າ ນັ່ງນຳກັນບໍ່? ນັ່ງນຳກັນ ກົກດຽວກັນ. ໂອ້ຍ ໝໍນີ້ ມາເທື່ອດຽວກໍໝານເນາະ. ຈັ່ງໃດ ໂຕບໍ່ໄດ້ຍິງບໍ່? ບໍ່ ປ່ອຍແຕ່ຫົວໜ້າເພິ່ນ. ໂອ້ ຈັກໂລໄດ້ເວີຍ? ປະມານ 30. ສອງໂຕ. 30 ບໍ່? ສອງເທື່ອ ໃສ ສອງເທື່ອຄືນດຽວ. ໂອ້ ໂຕນັ້ນໂຕບໍ່ລົ້ມ ແຕ່ວ່າຕາຍໜ້າ. ໂອ້ ລື່ນຕົວເຮົາທັບຫັ້ນເນາະ ປະມານ 40 ໂລພຸ້ນແຫຼະນີ້. ຈັ່ງໃດ ບໍ່ໄດ້ໄປຢາມບ່ວງເຂົາບໍ່? ບໍ່ໄດ້ໄປເບິ່ງບໍ່? ໂອ້ຍ ຈັກຊິມີເວລາໃດ ພານທອງເອີຍ ຂ້ອຍກໍດີ. ໂອ້ ມັນແດດກໍແມ່ນ ເມື່ອຍກໍແມ່ນ. ໄປສອງຄົນເນາະ. ເບິ່ງ ເອົາອອກມາເບິ່ງກ່ອນ. ໂອ້ ນີ້ບໍ່ຫົວມັນ? ໂອ້ ຫົວໃຫຍ່ອີ່ຫຼີເນາະ. ໃຫຍ່ເຕີບເດ້. ປາດໂທ້. ໝູແດງໄຟ ນີ້ຊີ້ນມັນເນາະ. ແມ່ນ. ຊີ້ນມັນ. ໂອ້ ໝານແຕ່ອັນດຽວນີ້ ສະແດງວ່າໄປ 3 ວັນນີ້ຄຸ້ມເນາະ ພານທອງເນາະ. ຄຸ້ມເລີຍ. ຂ້ອຍຍິງໝິ່ນຍັງບໍ່ຖືກເດ້ ຂ້ອຍຍິງສີ່ບາດໄດ້ ຄັນເວົ້າເລື່ອງ. ໂອ້ ໝິ່ນກໍບໍ່ຖືກ ໝູໃຫຍ່ກໍບໍ່ລົ້ມ ນີ້ໄດ້ ໝູໃຫຍ່ຍິງໃສ່ໃສມັນ? ຂ້ອຍໃສ່ຈຸດກາງເລີຍ ກາງພະລາໂລດ. ສະແດງວ່າມັນໄປລົ້ມໝ່ອງອື່ນ. ແມ່ນ ຈົນຍ່ຽວແຕກເບິດຖີບເລີຍນະ. ຍ່າງ ຍ່າງບໍ່ເຫັນບໍ່ຍ່າງ? ບໍ່ ເຖິງກໍບໍ່ໄດ້ນຳນະເນາະ. ມັນຖືກສູງ. ບໍ່ ເຮົາຍິງແລ້ວ ແລ້ວກໍນັ່ງຕໍ່ເດ້ລະ. ຈັ່ງວ່າໄດ້ໂຕນີ້. ມັນຍັງເຂົ້າມາເຊີຍເນາະ. ເຂົ້າຄືເກົ່າ. ໂອ້ຍ ໝູຢູ່ຫັ້ນເດືອດບໍ່ເດືອດ. ໝ່ອງເທິງບ່ອນເຈົ້າພົກຮອນຫັ້ນໄດ້ສອງໂຕຫັ້ນ. ເທິງກັນຫັ້ນ ເທິງກັນໜ້ອຍໜຶ່ງຫັ້ນ. ດຽວນີ້ໝາກໄຮຫັ້ນກຳລັງເທຍຫຼົ່ນຊິເບິດແລ້ວ ຫາກແຕ່ວ່າໝູເຂົາຂະໜາດໝູນີ້ ຈົນຫົນທາງເປັນຮ່ອມ. ນີ້ຂາມັນທຸກຄົນ ນີ້. ໂອ້ ເພິ່ນໝານສອງຄົນໄດ໋ທຸກຄົນເດ້. ນີ້ຂາມັນນີ້ ແຕ່ວ່າ ນີ້ ຄັກໆໆໆ ນີ້ ມາຮັບເພິ່ນ ເພິ່ນໂທໃຫ້ມາຮັບເອົາພຸ້ນ. ໂອ້ ເພິ່ນໄດ້ຂອງກິນຫຼາຍເຕີບເລີຍພຸ້ນ ເທິງຂອງແຫ້ງກໍມີພຸ້ນ ເທິງກົບ ເທິງອຶ່ງ ອຶ່ງບໍ່ນີ້? ໂອ້ ກົບແດ່ ຂຽດນ້ຳ ເອົາຈົນເບິດເນາະ. ໂອ້ ແຕ່ເນາະ ມັນອຶດຂອງກິນແຮງນະ ໝູຊ່ວງ. ໂອ້ ເຂົ້າມາບໍ່ແມ່ນເວົ້າໄດ້ ພານທອງ ຄືຫິວນີ້ ຈວບຈຽບ ຈວບຈຽບ ຈວບຈຽບ. ແມ່ນ ມັນອຶດ. ຂ້ອຍຫາຫຼັບແລ້ວ ເວົ້າຊື່ ຂ້ອຍຫຼັບແລ້ວ ຂ້ອຍຍິງໝູທ້ອງຫາ ຂ້ອຍຫຼັບແລ້ວ. ຂ້ອຍບໍ່ມີປັນຍາແລ້ວ ມີແຕ່ເວົ້າວ່າຊິແກ້ແຕ້ມແນວໃດເດ ບາດນີ້ຂ້ອຍຫຼັບ ຂ້ອຍເມື່ອມັນເອື້ອ ເອື້ອ ເອື້ອ ສຽງຫຍ້ຳໝາກໄຮ ຈຸບຈັບ ຈຸບຈັບ. ຂ້ອຍຫັ້ນເປີດໄຟ ຕະບິດຫັ້ນເປີດໄຟ ບໍ່ໄດ້ເປີດຂຶ້ນເທິງໃດ ມັນມາເຫງົາໄຫ້ໂລດ ສ່ຳເຈົ້າກັບຂ້ອຍນີ້. ມັນມາປຸກບໍ່ນອນ ຂ້ອຍກໍເປີດປຶບ ຂ້ອຍວ່າໝິ່ນ ອືໂລດ ຫ້ວຍ ອື ບໍ່ແມ່ນໝິ່ນເດ້ ຂ້ອຍວ່າໝູ ມັນກໍອືດອາດ ອືດອາດ ອືຂາ ຄືຂານີ້ແຫຼະ. ຂ້ອຍກໍເຍືອງຫາບໍ່ເຫັນ ຂ້ອຍກໍປິດໄຟປຶບ ພໍຂ້ອຍປິດໄຟປຶບ ເພາະວ່າຫຼັງເຂົ້າມາອີກ ໃນວິນາທີນະ. ເອື້ອ ເອື້ອເຂົ້າມາອີກ ໂຕນັ້ນກໍ ໂອ້ຍ ຜູ້ດີແຫຼະໄປນີ້ ຂ້ອຍຊິໄປນັ່ງ ໂຕນີ້ກໍໂຄກຄຽກ ໂຄກຄຽກ ຂ້ອຍກໍເລີຍເອົາໝໍໂຄກຄຽກນີ້ ບາດນີ້ຂ້ອຍເປີດຂຶ້ນເທິງ ບາດເມົາຂຶ້ນ ກໍຍັງຫຍ້ຳ ຂ້ອຍເມົາ ເມົາບັງກົກໄຮ ຈອບ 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 ຫຍ້ຳໝາກໄຮ ຂ້ອຍກໍອວຍລົງໄປປຶບ ຕາເພິ່ນລັອກແລັກ ລັອກແລັກ ຂ້ອຍກໍໃສ່ເລີຍບາດ ຖືກໃສ່ແລ້ວ ເອົາໜ້າຜາກ ໂອ້ ຕຶ້ມ ມິດສະມີ ຊຸມນັ້ນ ຊຸມນັ້ນ ເຈົ້າຜູ້ ຕົວນັ້ນຂະໜາດອອກມາ ເພາະວ່າອູດ ອູດ ອູດ ອູດບໍ່ໄປໃດ. ອູດ ອູດເບິ່ງຂ້ອຍ ໂອ້ ຄັນແມ່ນວ່າບັກສອງເຫຼົ້າເຈົ້າຫັ້ນ ຕຶ້ມ ໂອ້ຍ ຄືບໍ່ຖືໄປບັກສອງເຫຼົ້າ? ແລ້ວຂ້ອຍກໍຖະໜັດຂອງຂ້ອຍເນາະ. ເອົາ ໄປເມືອບາດນີ້. ເອີ ໄປ ໄປ ບາດນີ້ກັບທຸກຄົນເອີຍ ພຸ້ນແຫຼະ ຄົນສູງເຮົາຄືເກົ່າ. ໂອ້ຍ ເພື່ອຊິຮອດ ລົດກໍລົດບໍ່ມີເບກ. ມື້ອື່ນເຮົາຊິຂີ່ລົດຈັກເຮົາຂຶ້ນມື້ອື່ນ ແລ້ວກໍລົດໄຖນຳແດ່ ເພາະວ່າລົດຈັກເຮົາຊິໄປໄວ້ຫຼັງພູເລີຍ. ກຳລັງຮອດຂົວໜອງອຽນ. ໂອ້ຍ ລົດກໍລົດບໍ່ມີເບກ. ມັນເຈາະຫຼາຍ ອວຍລົດບໍ່ໄດ້ ແວະໄປອວຍລົດໃໝ່. ຂົວໂຕນີ້ຖືວ່າ ພຸ້ນແຫຼະ ຂົວແຕ່ຄາວຝຣັ່ງພຸ້ນນະ ເພິ່ນເຮັດໄວ້ເນາະ. ຖ້າວ່າອັນນີ້ບໍ່ດີນີ້ ຫ້ວຍ ເປັນວິງເປັນວຽນເດ້ທຸກຄົນ ໄປຂົວໂຕນີ້. ຍາມຝົນນີ້ກໍທ່ຽວແຕ່ນີ້ ນີ້ແຫຼະ ຍາມຝົນນີ້ທ່ຽວຕະຫຼອດ ແກ່ເຂົ້າແກ່ນ້ຳ ຖືວ່າແກ່ໄດ້ນະ ລົດໄຖຂຶ້ນໄດ້ສຳບາຍ ຂຶ້ນບໍ່ໄດ້ແຕ່ລົດໃຫຍ່ ລົດວີໂກ້ທຸກຄົນ. ໄປ ຂຶ້ນ. ໂອ້ ເອົາຕີນເບກເອົາ ແລ້ວບໍ່? ເຮັດຫຍັງ ໄປຈອດຢູ່ໃສລະເພື່ອນ? ເອົ້າ ກຳລັງຊິຮອດບາດນີ້. ໂອ້ຍ ລົດບໍ່ມີເບກ. ດຽວ ເອົາລົດເຂົ້າໃນກ່ອນບາດນີ້. ແລ້ວກໍລົດບໍ່ມີເບກ ຍູ້ເອົາ ຕິດບໍ່ໄດ້. ຮອດເຮືອນເປັນທີ່ຮຽບຮ້ອຍທຸກຄົນເອີຍ. ໂອ້ ແດດຂະໜາດ ເທິງແດດເທິງຮ້ອນ. ທີແລກວ່າຊິເອົາລົດເຮົາໄປເອງນະ ລົດເຮົານີ້ໄປບໍ່ລອດທຸກຄົນ. ໂສ້ຍານ ຊິໄດ້ຕັດໂສ້ໃໝ່ນະ ນີ້ ຄັນເອົາຂຶ້ນພູມື້ອື່ນບໍ່ໄດ້ ບໍ່ລອດເລີຍນີ້. ຍານຂະໜາດ ນີ້ ພຸ້ນແຫຼະ ຊິແລງໆ ຈັ່ງຊິຕັດ ກຽມກະ ອັງຫາກະກຽມ ມື້ອື່ນເຮົາກໍຊິໄດ້ເດີນທາງນະ ມື້ອື່ນ. ໂອ້ ຖືວ່າໄຫຼມາສົດໆເລີຍ ໃຫຍ່ເຕີບເລີຍພຸ້ນ ຫົວມັນ ຫົວກໍຫົວບັກໃຫຍ່ເລີຍ. ໜັງຫຼອກອອກເບິດເນາະ ບໍ່ໄດ້ເຜົາເນາະ. ບໍ່ ມາຮອດເພິ່ນກໍປາດເລີຍ ຊຳແຫຼະເນື້ອອອກເລີຍ. ເພິ່ນເຮັດ ເພິ່ນໝານສອງຄົນນະ. ເພາະວ່າເນື້ອນີ້ເພິ່ນກະແບ່ງກັນມາເປັນທີ່ຮຽບຮ້ອຍທຸກຄົນເອີຍ. ສອງຄົນເພິ່ນກະຄົນລະເຄິ່ງນະ ນີ້ ຄົນລະສອງຂາເນາະ ເພິ່ນໝານສອງຄົນນະ. ນີ້ຄືພານປ່ານີ້ເພິ່ນກະໝານໂຕນີ້ ເພິ່ນໄດ້ຫົວ ເພິ່ນຍິງໄດ້ນະ ເພິ່ນໄດ້ຫົວກັບສັນເນາະ. ນີ້ ນີ້ ເພິ່ນກະແບ່ງໃຫ້ເຮົາໄປກິນນະ. ນີ້ຂອງໝໍສັນຍາ ຂອງນາຍພານເອງ ພໍໄດ້ປົ່ນໄດ້ແຈ່ວນະທຸກຄົນເອີຍເນາະ. ໂອ້ຍ ໂຕອີ່ຫຍັງລະນີ້ ໂຕເຫັບ ເບິ່ງ ປ້ອນເຂົ້າກອງໄຟເລີຍນີ້. ນີ້ແຫຼະ ສົດໆນີ້ ມີແຕ່ໃຫ້ຈ່າມາເອົາເດີເວີຍ ແນວກິນ ໂທບອກຈ່າແດ່ ບໍ່ມີເນັດ. ໂທບອກຂອງບັກຫຼ້າ. ໂທບອກ. ເຮັດຈັ່ງໃດນາຍພານ? ຫຍັງລະ? ປີ້ງ ປີ້ງ ປີ້ງຊີ້ນໝູປ່າຄືກັນ. ອໍ ປີ້ງຊີ້ນໝູປ່າ ໂຕນີ້ກໍຊີ້ນ ໜັງ. ໂອ້ ໜັງ ໜັງອັນບໍ່? ໜັງແມ່ງແຂງແຫຼບ. ໝູປ່າຊ່ວງນັ້ນບໍ່ນີ້? ແມ່ນ. ໂອ້ ລອບກ່ອນນະ ລອບກ່ອນເນາະ. ນີ້ລອບກ່ອນ. ເຈົ້າຮູ້ບໍ່ຕົ້ນໝາກໄຮທີ່ພານປ່າເວົ້າຫະ? ຮູ້. ບືນໄປຢູ່ນຳກັນເນາະ ບືນເນາະ. ຕົ້ນໃດ? ຕົ້ນຢູ່ເກືອບຊິຮອດຈອມພູມັນໂດ ຕົ້ນ ເກືອບຊິຮອດຈອມພູມັນ. ຂຶ້ນທາງນ້ຳຄຳ. ຂຶ້ນທາງນ້ຳຄຳ. ມັນມີຕົ້ນດຽວນະຫັ້ນ. ໂອ້ຍ ປີ້ງໝູແລ້ວກໍຕຳບັກຫຸ່ງນຳອີກ ເບິດເທົ່ານັ້ນ. ໃສ່ບັກເດັ່ນນຳອີກ ຄັກ ເຄື່ອງຄົບນະ ຢູ່ບ້ານເຮືອນພານທ່ຽງ. ພານຕ້ອມແຮງຕຳແຊບກວ່າຂ້ອຍອີກ. ເກືອຢູ່ຮ້ານບ່າວປິງເກືອບເບິດ. ແມ່ນ ເວົ້າແລ້ວຍັງຄິດຢູ່ຫົວເນາະ. ພານຕ້ອມ ສັນຍາຕຳໄປໄດ້ວ່າ ໂອ້ ຊິຕຳເອງວ່າ. ເມຍພານທ່ຽງຕຳບັກຫຸ່ງມື້ນີ້. ເພິ່ນກໍວ່າເພິ່ນຊິ ໂອ້ ກ່ອນເດ້ ໂອ້ ຍ່າງລະກ່ອນ ເພາະວ່າຮູ້ວ່າບຸນຮຽງຍ່າງອັນນັ້ນເດ້. ຊິມາຍ່າງໃຫ້ອ້າຍ. ແມ່ນໆ ຍ່າງໃຫ້ເພິ່ນ ໃຫ້ແຕ່ອ້າຍຫັ້ນບໍ່? ໂອ້ຍ ໃຫ້ແຕ່ອ້າຍເລີຍ ຄົນມີອ້າຍເນາະ. ໂອ້ຍ ຄົນມີອ້າຍກໍຍ່າງໃຫ້ອ້າຍ. ໄປ ໄປ ໄປຍ່າງ. ໂອ້ ຍ່າງເພີ່ມຢູ່ບັດນີ້. ນີ້ຍ່າງເພີ່ມຢູ່. ໂຕນີ້ແຮງສົດຄັກໂຕນີ້ ໃໝ່ໆ ອ່ຽມໆ ເລີຍ ອ່ຽມໆ ເລີຍ. ໂອ້ຍ ຂ້ອຍຢາກ ເພິ່ນຍິງໄດ້ປັບ ຊິເວົ້າບໍ່ຖືກຄົນບໍ່ຈັກ. ພານປ່ານີ້ ນານໆ ໄດ້ທີໜຶ່ງ. ໂອ້ ເຂົາໄປລົ້ມບັກ 100 ໂລຂອງລາວແຮງຄັກເດ້. ສອງບໍ່ລາວເຮັດ. ລາວວ່າມັນ ຂາດປານທອງໄປປານພໍ່ລູກຊາຍຫຼ້າເພິ່ນນະ. ເວົ້າງ່າຍກໍດີ ເຮັດຈັ່ງໃດຊະເນາະ. ແມ່ນໆ ນ້ຳໃຈ ໂອ້ຍ ຂອບໃຈຫຼາຍໆ ພານປ່າເອີຍ ນ້ຳອົກນ້ຳໃຈ. ເອົາໆ ຂອບໃຈຫຼາຍໆ ໃຫ້ໂຊກໃຫ້ໝານໄປອີກກວ່າເກົ່າ. ໂຕນີ້ສ່ວນວ່າສັນຍາໃຫ້ເມືອໃຫ້ເມຍເດີ. ເອົ້າ ເຈົ້າໄປກິນນຳຂ້ອຍ. ເມຍບ່າວສັນຍາຢູ່ເມືອງຊົນ. ໂອ້ ກໍແລ້ວແຕ່ຊະ. ເຮົາຊິໄປຝາກພານທ່ຽງ. ໂອເຄ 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 ຝາກພານທ່ຽງທຸກຄົນເດີ ຫຼືວ່າ ວ່າແລ້ວເຈົ້າກິນນຳຂ້ອຍເດີ. ໂດຍ ຂອບໃຈຫຼາຍໆ ເດີພານປ່າເດີ. ໂອເຄ ບໍ່ເປັນຫຍັງ ຄືເກົ່າ ຄືເກົ່າ. ຊີ້ນມືໄວ້ກ່ອນ. ນີ້ກໍຄືພານປ່າເພິ່ນມາຝາກມາຕ້ອນນະ. ໄປ ເອົາ ກັບເຂົ້າເຕັມພາເລີຍບາດນີ້ ກິນເຂົ້າທ່ຽງ ມີແຕ່ຂອງປ່າທັງນັ້ນເລີຍ ເຮືອນນາຍພານ. ເອົາ ກິນ ກິນ. ເອົາ ບໍ່ໂດນນະ. ມາ ມາ ກິນເຂົ້າທ່ຽງນຳກັນນີ້. ໂອ້ຍ ກັບເຂົ້າ ມີທັງຕຳຊົ່ວນະ ປີ້ງໝູພຸ້ນ ມີຮອດທັງຊີ້ນແມງແຄງແລບ ທັງໜັງທັງຊີ້ນນຳກັນເບິດ. ໝູປ່າກໍມີ ແມງແຄງແລບກໍມີ. ໜັງແມງແຄງແລບແນ່ຄັກ. ຮະ ມື້ນີ້ກໍມາອີ່ມທ້ອງເຮືອນພານຮຽງອີກຄືເກົ່າ ເປັນອີກມື້ໜຶ່ງ. ເພິ່ນປີ້ງໝູປ່າ ແລ້ວກໍຕຳບັກຫຸ່ງ ຕຳຊົ່ວໃສ່ເຂົ້າປຸ້ນນະ. ໝູປ່າກັບພານປ່າກໍໄລ່ມາສົດໆໃໝ່ໆເລີຍ ແລ້ວກໍພານຮຽງກໍໄລ່ມາຊຸດກ່ອນຫັ້ນອີກ. ເພິ່ນກໍຍັງບໍ່ທັນກິນເບິດນະ ນີ້ ເທິງໜັງແມງແຄງແລບ ແລ້ວກໍໝູປ່າ ເພິ່ນກໍມາປີ້ງໃຫ້ກິນກັບບ່າວສັນຍາມື້ນີ້. ບ່າວສັນຍານີ້ ໂອ້ຍ ມາແຕ່ບ້ານໃໝ່ໆ ກໍແຮງຫຼໍ່ກວ່າເກົ່າ. ຫາງທອງມາແຕ່ເມືອງຊົນພຸ້ນແຫຼະນີ້. ບໍ່? ແມ່ນ. ເອີ ກໍໄຄຢູ່ ເມຍເຈົ້າບໍ່ກິນໝູປ່າ ກິນແຕ່ໄຂ່ ກິນແຕ່ໄຂ່ແມ່ນບໍ່? ກັບຕຳແຈ່ວ. ເຄື່ອງປ່າກິນແຕ່ດອກກະຈຽວ. ໂອ້ ດອກກະຈຽວລະກິນ. ອ່ະ ຫຼັງຈາກກິນເຂົ້າກິນນ້ຳແລ້ວ ຂ້າກໍຊິປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ.